ອ້າວ ສະບາຍດີເນາະພີ່ນ້ອງປ້ອງປາຍ ເບິດສູ່ຜູ້ສູ່ຄົນເນາະ. ມື້ນີ້ເຈີກັບບ່າວຈັນເຊັ່ນເກົ່າເຊັ່ນເຄີຍເນາະ. ດົນແລ້ວບໍ່ໄດ້ຣີວິວ ເຮັດຄລິບຣີວິວອາຫານໃຫ້ເບິ່ງເນາະ. ດຽວມື້ນີ້ເຮົາມີເມນູເດັດພີ່ນ້ອງເອີຍ ກ້ອຍໄຂ່ມົດແດງພີ່ນ້ອງ. ມັນເປັນອາຫານຊັ້ນສູງເລີຍເນາະ. ວັດຖຸດິບເຮົາກໍມີຫອມປ້ອມ ຫອມບົ່ວເນາະ ແລ້ວກະຫອມແດງ ຫົວສີໄຄ ຫອມລາບ ແລ້ວກະໝາກນາວເນາະພີ່ນ້ອງເອີຍ. ແລ້ວກະມີເຂົ້າຂົ້ວ ມີໝາກເຜັດປົ່ນເນາະພີ່ນ້ອງເອີຍ. ແລ້ວກະມີນ້ຳປາ ແປ້ງນົວ ປາແດກເນາະ ແລ້ວກະໄຂ່ມົດແດງໜ່ວຍໃຫຍ່ໆງາມໆແບບນີ້ເລີຍເນາະພີ່ນ້ອງເອີຍ. ດຽວເຮົາຊິມາລົງມືເຮັດນຳກັນເນາະ ວ່າໜ້າຕາມັນຊິອອກມາແບບໃດ ວ່າມັນຊິເປັນຈັ່ງໃດ ມັນຊິແຊບບໍ່ເນາະ. ມາ ດຽວເຮົາມາເລີ່ມເຮັດກັນເລີຍພີ່ນ້ອງເອີຍ. ຂັ້ນຕອນແລກໆ ກໍເອົາໝາກເຜັດປົ່ນນີ້ຈວດລົງໄປກ່ອນພີ່ນ້ອງເອີຍ. ເຜັດປົ່ນ ມັກເຜັດກໍໃສ່ຫຼາຍເນາະ ມັກບໍ່ເຜັດກໍບໍ່ໃສ່ກໍໄດ້ເນາະ ແລ້ວແຕ່ຄວາມມັກ. ຫຼັງຈາກນັ້ນເຮົາກໍເອົານ້ຳປາເນາະ ຈວດລົງໄປ ຈອກໆໆໆລົງໄປຈັ່ງຊີ້ເລີຍເນາະພີ່ນ້ອງເອີຍ. ຍົວໆເລີຍພີ່ນ້ອງເອີຍ. ແລ້ວກໍເອົາແນວນົວພີ່ນ້ອງເອີຍ ຊວກໆໆລົງໄປພີ່ນ້ອງເອີຍ. ແນວນົວ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເນາະ. ແລ້ວກໍໝາກນາວເນາະ ຈວດລົງໄປເລີຍເນາະ ສອງປ່ຽງພີ່ນ້ອງເອີຍ ຈວດລົງໄປເລີຍ. ຫຼັງຈາກນັ້ນ ອາຫານຊັ້ນສູງວ່າຊັ້ນ. ດຽວເຮົາກໍເອົາຫອມທີ່ເຮົາກຽມໄວ້ເນາະ ຈວດລົງໄປອີກຕື່ມເທື່ອໜຶ່ງເນາະພີ່ນ້ອງເອີຍ. ນີ້ ສຸດຍອດພີ່ນ້ອງເອີຍ. ແລ້ວກໍຄົນຄຸກເຄົ້າໃຫ້ເຂົ້າກັນອີກຕື່ມເທື່ອໜຶ່ງເນາະ. ແຕ່ວ່າບໍ່ຕ້ອງຄົນແຮງເນາະ ຄົນຄ່ອຍໆ ພີ່ນ້ອງເອີຍ ເພາະວ່າຢ້ານໄຂ່ມົດແດງເຮົາຊິແຕກຫັ້ນນະ ພີ່ນ້ອງເອີຍ. ຂັ້ນຕອນສຸດທ້າຍເຮົາກໍໃສ່ເຂົ້າຂົ້ວເນາະພີ່ນ້ອງເອີຍ ຈວດລົງໄປພີ່ນ້ອງເອີຍ. ເຂົ້າຂົ້ວເປັນສິ່ງທີ່ຂາດບໍ່ໄດ້ອີ່ຫຼີເນາະ. ແລ້ວກໍຄົນຄຸກເຄົ້າໃຫ້ເຂົ້າກັນອີກຕື່ມເທື່ອໜຶ່ງເນາະ ຄົນເຂົ້າໄປພີ່ນ້ອງເອີຍ. ຖືວ່າສຳເລັດເນາະພີ່ນ້ອງເນາະ. ດຽວມາລອງຊີມເບິ່ງເນາະ ວ່າມັນຈະເປັນຈັ່ງໃດ. ຫວານຈຽບພີ່ນ້ອງເອີຍ ສຸດຍອດ. ເອົາ ຢ່າລືມເອົາສູດບ່າວຈັນໄປລອງເຮັດເບິ່ງເດີເນາະ ວ່າມັນຊິເປັນແນວໃດເນາະ. ຖ້າທ່ານໃດມີສູດເດັດໆເນາະ ກໍຢ່າລືມຄອມເມັນມາບອກກັນແດ່ເດີເນາະ ກັບເມນູກ້ອຍໄຂ່ມົດແດງເນາະພີ່ນ້ອງເອີຍ ອາຫານຊັ້ນສູງເພິ່ນວ່າ. ເອົາ ສຳລັບຄລິບນີ້ແມ່ນຈົບພຽງເທົ່ານີ້ເນາະ. ໂຊກດີສະບາຍດີໝົດທຸກຄົນທີ່ເຂົ້າມາຮັບມາຊົມເນາະ.